ເປີດໂຄງການກໍ່ສ້າງຂົວຂ້າມນ້ຳມ້າ ເມືອງແອດ ແຂວງຫົວພັນ. ມື້ນີ້ເຮົາຈະພາມາເບິ່ງໂຄງການກໍ່ສ້າງຂົວຂ້າມນ້ຳມ້າຢູ່ບ້ານແພ້ ເມືອງແອດ ແຂວງຫົວພັນ, ເຊິ່ງພິທີເປີດໂຄງການຢ່າງເປັນທາງການໄດ້ຈັດຂຶ້ນເມື່ອວັນທີ 11 ພຶດສະພາ 2025 ທີ່ຜ່ານມານີ້, ໂດຍມີທ່ານ ຄຳແພງ ໄຊສົມແພງ ເຈົ້າແຂວງຫົວພັນ, ມີບັນດາການນຳແຂວງ, ເມືອງ ແລະ ຕາງໜ້າເຈົ້າໜ້າທີ່ບໍລິສັດຮັບເໝົາກໍ່ສ້າງໂຄງການເຂົ້າຮ່ວມ. ໂຄງການນີ້ມີຈຸດປະສົງເພື່ອເຊື່ອມຕໍ່ເສັ້ນທາງລະຫວ່າງບ້ານໃກ້ຄຽງ ແລະ ທົດແທນຂົວໄມ້ໄຜ່ທີ່ປະຊາຊົນໄດ້ກໍ່ສ້າງໃນທຸກໆປີ, ເຊິ່ງຈະຊ່ວຍຍົກລະດັບຄວາມສະດວກໃນການເດີນທາງໄປມາໃຫ້ກັບຊາວບ້ານ, ນ້ອງນັກຮຽນໃນພື້ນທີ່ ໃຫ້ສາມາດເດີນທາງໄປມາຫາກັນໄດ້ສະດວກຂຶ້ນ. ຂົວທີ່ຈະສ້າງນີ້ມີຄວາມຍາວ 162 ແມັດ, ກວ້າງ 2.4 ແມັດ, ກໍ່ສ້າງດ້ວຍເຫຼັກເປັນສ່ວນໃຫຍ່, ທັງສອງຟາກມີເສົາເບຕົງເສີມເຫຼັກເພື່ອຈ່ອງຊາຍຂົວ. ໂດຍໂຄງການນີ້ຈະໃຊ້ງົບປະມານທັງໝົດ 9 ຕື້ກວ່າກີບ ເປັນທຶນຂອງລັດຖະບານ, ເຊິ່ງດຳເນີນການໂດຍບໍລິສັດກຸມທະວີຊັບຈຳກັດ ແລະ ຄາດວ່າຈະໃຊ້ເວລາໃນການກໍ່ສ້າງປະມານ 8 ເດືອນ. ໂຄງການນີ້ຖືເປັນກ້າວສຳຄັນໃນການພັດທະນາພື້ນທີ່ ແລະ ຄຸນນະພາບຊີວິດຂອງປະຊາຊົນ ແລະ ພວກເຮົາຫວັງວ່າໂຄງການນີ້ຈະສຳເລັດຕາມເປົ້າໝາຍ ແລະ ຈະເປັນປະໂຫຍດຕໍ່ຊຸມຊົນຢ່າງຍືນຍົງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.